ອັນນີ້ແມ່ນຄອກທີສອງເດີ. ໝູແຂງແຮງ ອາທິດ ບໍ່ມີໂຕໃດອັນນ່າ ກຳລັງລ້າງ. ບໍ່ມີໝູເຈັບຈັກໂຕ. ໜ້າຈະມີໝູຄອດສອງໂຕ ຫຼື ສາມໂຕ.